ນີ້ກັນໜ້ອຍ. ຂໍເຊີນມາລີນາ ອົງຊົມພູ ຂອງບ້ານທ້າວພຸດທະວາດ ມາຈາກເມືອງໄອແລນ. ອັນນີ້ແມ່ນເພິ່ນໄດ້ພາສາລາວເກັ່ງເນາະ ເປັນນາງພາສາສາດເນາະ ເລົ່າສາມຈອກແລ້ວລືມຕຳແໜ່ງລາວ. ຂໍເຊີນນາງເທບສຸດາ ມາຈາກເມືອງໂລກ. ເອົາຊິເມືອແລ້ວບໍ່ແມ່? ໂດຍ ໂອເຄ ໂຊກດີ ໂຊກດີ. ຂໍເຊີນແອນເຈລາ ຂຸນພົນ ມາຈາກນິວແຮມເຊີ. ຂໍເຊີນນາງຈູດີ້ ທູນສະຫວັດ ຫຼານຂອງຍາທ່ານເນາະ ມາຈາກໂຣດໄອແລນ. ລູກຫຼານເຮົາມີແຕ່ຜູ້ງາມໆເນາະ. ຂໍເຊີນນາງໂອລິເວຍ ມຸງຄຳ ນີ້ກໍແມ່ນອະດີດນາງສັງຂານຂອງວັດລາວພຸດທະວາດຄືກັນ ແຕ່ປ້າດາລືມປີແລ້ວ ເພາະວ່າປ້າດາເຖົ້າຫຼາຍແລ້ວ ລືມປີວ່າໄດ້ປີໃດ. ຂໍເຊີນນາງໂຣຊາ ມູນລະທົງ ມາຈາກເມືອງໂລກ. ຂໍເຊີນນາງເຄນີ ນັນທະວົງ. ອັນນີ້ແມ່ນລູກສາວວັດລາວພຸດທະວາດ ທີ່ວ່າເພິ່ນຟ້ອນປະຈຳວັດລາວເນາະ ລູກຂອງແມ່ໂນ່ເນາະ ເກັ່ງຫຼາຍ ຫຼານສາວຜູ້ນີ້. ຜູ້ສຸດທ້າຍ ຂໍເຊີນນາງໂຈລີນເນາະ ຫອມສັກ ມາຈາກວູສເຕີ ອັນນີ້ກໍເຄີຍມາຊ່ວຍວັດລາວພຸດທະວາດເຮົາຄືກັນ. ຂອບໃຈນ້ຳໃຈຫຼານສາວທຸກຜູ້ທຸກຄົນເນາະ ທີ່ມາຊ່ວຍໃນງານມື້ນີ້ ຂອບໃຈຫຼາຍໆ. ຂໍໃຫ້ໄດ້ສົມຫວັງທຸກປະການ ຂໍໃຫ້ມີອະນາຄົດອັນດີງາມເນາະ ອະນາຄົດທີ່ແຈ່ມໃສ. ວັນນີ້ຂ້ານ້ອຍຂໍຮຽນເຊີນປະທານວັດລາວພຸດທະວາດ ພ້ອມດ້ວຍພັນລະຍາ ຂຶ້ນມາມອບດອກໄມ້ໃຫ້ລູກຫຼານເນາະ ຂໍເຊີນ. ຂໍເຊີນປະທານວັດລາວພຸດທະວາດ ພ້ອມດ້ວຍພັນລະຍາ ຂຶ້ນມາມອບດອກໄມ້ໃຫ້ລູກຫຼານ. ພວກເຮົາທາງວັດກໍບໍ່ມີຫຍັງໃຫ້ ນອກຈາກດອກໄມ້ ຊ່ອດອກໄມ້ທີ່ວ່າແທນຄວາມຂອບໃຈນ້ຳໃຈເນາະ ທີ່ວ່າໄດ້ເສຍສະຫຼະເວລາອັນມີຄ່າມາຮ່ວມໃນງານເຮົາ. ງານນີ້ກໍແມ່ນ fundraising ເນາະ ແລ້ວກໍທຸກທ່ານກໍໄດ້ພາກັນມາຮ່ວມ ມີປັດໄຈໃຫ້ກັບພວກເຮົາ ຂໍສະແດງຄວາມຂອບອົກຂອບໃຈຫຼາຍໆ ຂ້ານ້ອຍ. ອໍ ຍັງງານຕາມຕິດເນາະ ບໍ່ແມ່ນຄວາມຜິດຂ້ານ້ອຍເດີ. ຂໍເຊີນສະເຕລລາມາຈາກເມືອງໂລເນາະ. ອີ່ຫຼ້າ ບໍ່ແມ່ນຄວາມຜິດຂອງປ້າເດີ. ບໍ່ແມ່ນຄວາມຜິດຂອງປ້າເດີ ບໍ່ມີຢູ່ໃນລິສເດີ. ອ້າວ ແອັບເປິ້ລ Sorry ເດີລູກເດີ. good, look. Beautiful, look. ນາງເອກຕ້ອງມາທີຫຼັງ ນາງເອກຕ້ອງມາທີຫຼັງ. ໂອເຄ ອີ່ຫຼ້າ ມື້ໜ້າປ້າໃຫ້ອີກດອກໜຶ່ງ. ຂໍເຊີນໄປທາງໜ້າເນາະ ທ່ານປະທານ ເນາະ ທ່ານປະທານກັບເມຍທ່ານປະທານມັກລີ້ຂະໜາດຂະນ້ອຍ. ຂໍເຊີນມອບໃຫ້ຜູ້ອີກໂລດ. ຮັລໂຫຼ ຢ່າຟ້າວລົງເນາະ ຂະນ້ອຍເນາະ. ພໍ່ແມ່ພີ່ນ້ອງ ຖ້າຜູ້ໃດຢາກຖ່າຍຮູບກັບນາງສັງຂານ ກໍຂໍເຊີນເດີ ຂະນ້ອຍເດີ ຂໍເຊີນຂຶ້ນມາຖ່າຍໄດ້ຕອນນີ້. ບໍ່ເປັນຫຍັງ ເທື່ອໜ້າເນາະ ຍັງມີປີໃໝ່ ບໍ່ມີເທື່ອດຽວ ປີໃໝ່ຊິມີອີກ ປີໜ້າມີຫຼາຍໆເທື່ອ. ນາງສັງຂານລົງເບິ່ງ ແລ້ວກໍຍັງແຕ່ແມ່ນາງສັງຂານທີ່ມີເທິງຢູ່ຜູ້ດຽວ. ໂອເຄ ອັນມາເຂົ້າລາຍການເຮົາຕໍ່ເນາະ ຂະນ້ອຍເນາະ. ລຳວົງຮອບຕໍ່ໄປ ຄະນະວັດລາວພຸດທະວາດ ໂຣດໄອແລນເນາະ ຂະນ້ອຍເນາະ ເພິ່ນຂໍຈັດເປັນກຽດ.